ມື້ນີ້ເຮົາກໍຈະມາແຈ້ງໃຫ້ພີ່ນ້ອງລາວເຮົາຢູ່ທີ່ສະຫະລັດອາເມລິກາ ແລະ ພີ່ນ້ອງລາວເຮົາທີ່ຢູ່ປະເທດລາວໄດ້ຮູ້ວ່າ ນະປັດຈຸບັນນີ້ ພີ່ນ້ອງລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວເຮົານັ້ນ ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ມື້ນີ້ເຮົາກໍຈະມາແຈ້ງໃຫ້ພີ່ນ້ອງລາວເຮົາຢູ່ທີ່ສະຫະລັດອາເມລິກາ ແລະ ພີ່ນ້ອງລາວເຮົາທີ່ຢູ່ປະເທດລາວໄດ້ຮູ້ວ່າ ນະປັດຈຸບັນນີ້ ພີ່ນ້ອງລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວເຮົານັ້ນ ດຽວນີ້ເພິ່ນຮອດບ້ານແລ້ວເນາະ ໃນຈຳນວນເທົ່າໃດອຸ່ນ? 70 ຄົນ ເນາະ ປະມານ 70 ຄົນ. ນະປັດຈຸບັນນີ້ເພິ່ນໄດ້ຮອດວຽງຈັນແລ້ວເນາະ ພີ່ນ້ອງເນາະ. ບັດນີ້ເຮົາກໍຈະມາເວົ້າເຖິງວ່າ ຂັ້ນຕອນການໄປປະກັນຕົວຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວນັ້ນ ຂັ້ນຕອນເພິ່ນມີຫຍັງແດ່ເນາະ. ຂັ້ນຕອນແລກ ທີ່ຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວ ອາທິດທຳອິດ ຈະເປັນອາທິດທີ່ເຂົາເຈົ້າຢູ່ໃນສູນພັກເຊົາຊົ່ວຄາວ ຈະເປັນການກວດສຸຂະພາບ ຈະເປັນການເຈົ້າໜ້າທີ່ເພິ່ນສຳພາດ ເພິ່ນກວດສອບເລື່ອງເອກະສານ ເພິ່ນກະຊິໃຫ້ຄຳໂອ້ລົມເນາະ ແລ້ວກະເບິ່ງວ່າທີ່ໄປທີ່ມາຂອງແຕ່ລະຄົນນັ້ນເປັນຈັ່ງໃດ ມີໂລກປະຈຳຕົວຫຼືບໍ່ ຕ້ອງໄດ້ກິນຢາບໍ່ ຫຼືມີພະຍາດຫຍັງບໍ່. ອັນນີ້ແມ່ນອາທິດທຳອິດ ເປັນອາທິດທີ່ເຈົ້າໜ້າທີ່ເພິ່ນໄດ້ຕິດຕາມເນາະ ແລ້ວກະສອບຖາມວ່າແຕ່ລະຄົນນັ້ນໄປຈັ່ງໃດມາຈັ່ງໃດ. ອັນນີ້ເປັນອາທິດແລກ. ແລ້ວອາທິດທີສອງກໍຈະເປັນອາທິດທີ່ສາມາດເຂົ້າໄປຢ້ຽມຢາມໄດ້ ແຕ່ວ່າໃນການໄປຢ້ຽມຢາມນັ້ນຕ້ອງເຮັດແນວໃດ ແລ້ວເຮົາຈະມາເລົ່າໃຫ້ຟັງເນາະວ່າຂັ້ນຕອນການຢ້ຽມຢາມເປັນແນວໃດ. ແລ້ວອາທິດທີສາມ ຈຶ່ງແມ່ນອາທິດທີ່ເພິ່ນສາມາດອະນຸຍາດໃຫ້ພີ່ນ້ອງໄປປະກັນຕົວໄດ້. ແຕ່ວ່າເນາະ ປັດຈຸບັນນີ້ ນະປັດຈຸບັນນີ້ເຮົາກໍຈະມາແຈ້ງໃຫ້ທຸກຄົນຮັບຮູ້ວ່າ ນະປັດຈຸບັນນີ້ເຮົາສາມາດປະກອບຂຽນຄຳຮ້ອງເພື່ອວ່າຍື່ນໄປປະໄວ້ເນາະ. ສາມາດຍື່ນຄຳຮ້ອງເຂົ້າໄປໄດ້ຢູ່ທີ່ສູນພັກເຊົາຊົ່ວຄາວ ກໍຄືຢູ່ທີ່ດົງໝາກຄາຍ. ຖ້າຫາກວ່າໃຜສະດວກ ຫຼືວ່າຜູ້ໃດພ້ອມ ກໍຕຽມພ້ອມຂຽນຟອມ ແລ້ວກໍໄປຍື່ນປະໄວ້ ເພື່ອວ່າເຈົ້າໜ້າທີ່ເພິ່ນກໍຈະໄດ້ອ່ານເອກະສານວ່າຜູ້ໃດມີຄວາມພ້ອມ. ຖ້າຫາກວ່າໃຜມີຄວາມພ້ອມ ໃຜຈະອອກຊ້າອອກໄວ ອັນນັ້ນແມ່ນເລື່ອງຄວາມພ້ອມຂອງແຕ່ລະຄົນເນາະ. ອັນນີ້ເຮົາກໍບໍ່ສາມາດຮູ້ໄດ້ວ່າ ໂອ້ ໄປຢູ່ທີ່ສູນພັກເຊົາຈັກມື້ ແລ້ວພີ່ນ້ອງຈຶ່ງສາມາດໄປເອົາອອກໄດ້. ແຕ່ວ່າພີ່ນ້ອງສາມາດຍື່ນເອກະສານເຂົ້າໄປ ແລະ ແລ້ວແຕ່ເຈົ້າໜ້າທີ່ເພິ່ນກໍຈະບອກເຮົາວ່າມື້ໃດສາມາດໄປປະກັນຕົວເອົາອອກໄດ້. ແຕ່ວ່າ ນະປັດຈຸບັນນີ້ສາມາດຍື່ນຟອມເຂົ້າໄປໄດ້ເນາະ. ແລ້ວການຍື່ນຟອມນັ້ນມີຫຍັງແດ່ເນາະ? ການຍື່ນຟອມນັ້ນກໍຈະມີໃບຄຳຮ້ອງຮັບປະກັນເນາະ. ໃບຄຳຮ້ອງຮັບປະກັນປະກອບມີຫຍັງແດ່? ໃບຄຳຮ້ອງຮັບປະກັນກໍຈະມີສີ່ຢ່າງເນາະ ສີ່ຢ່າງ. ໜຶ່ງ ສຳເນົາສຳມະໂນຄົວໜຶ່ງຊຸດ. ສອງ ສຳເນົາບັດປະຈຳຕົວໜຶ່ງໃບ. ສາມ ໃບຢັ້ງຢືນທີ່ຢູ່ໜຶ່ງໃບ. ສີ່ ກໍຄືໃບມອບສິດ. ໃນເອກະສານຕິດຂັດກັບໃບຄຳຮ້ອງຂໍຮັບປະກັນຜູ້ທີ່ ໃບຄຳຮ້ອງຮັບປະກັນເອົາພີ່ນ້ອງທີ່ພັກຢູ່ສະຖານທີ່ພັກຊົ່ວຄາວເນາະ ພີ່ນ້ອງເນາະ. ໃບຄຳຮ້ອງໜ້າຕາກໍຈະເປັນແນວນີ້ ແລ້ວເຮົາຈະຂຶ້ນລິ້ງຢູ່ທາງກ້ອງຄລິບໃຫ້ເນາະ. ສຳລັບຄົນໃດທີ່ຕ້ອງການໄປປະກັນເອົາພີ່ນ້ອງທີ່ຖືກສົ່ງກັບຈາກສະຫະລັດອາເມລິກາເນາະ ສາມາດໄປດາວໂຫຼດເອົາເດີ ພີ່ນ້ອງຢູ່ທາງລຸ່ມນີ້. ແມ່ນເນາະ ເຮົາຈະໃຫ້ຄົບຊຸດເລີຍຮອບນີ້ເນາະ. ຈະມີໃບຄຳຮ້ອງຂໍຮັບປະກັນຕົວ ແລ້ວກໍມີໃບມອບສິດ. ອັນນີ້ແມ່ນຕິດຂັດກັບໃບຄຳຮ້ອງນີ້ໄປພ້ອມເນາະ ສອງໃບນີ້. ອັນນີ້ແມ່ນເອົາໄວ້ໄປຍື່ນສຳລັບຄົນໃດທີ່ຕ້ອງການໄປປະກັນເອົາພີ່ນ້ອງທີ່ຖືກສົ່ງກັບຈາກສະຫະລັດອາເມລິກາ. ຕໍ່ໄປເນາະ ເຮົາຈະມາເວົ້າວ່າຂັ້ນຕອນການຢ້ຽມຢາມ. ຖ້າຫາກວ່າໃຜຕ້ອງການໄປຢາມພີ່ຢາມນ້ອງ ອາທິດທີສອງກໍສາມາດໄປຢາມໄດ້ ແຕ່ຍັງບໍ່ທັນໄດ້ສາມາດເຂົ້າໄປທາງໃນໄດ້ເທື່ອ. ອາທິດທີໜຶ່ງນີ້ພີ່ນ້ອງ ໃຜໆກໍໃຈຮ້ອນນະ ໂອ້ ພີ່ນ້ອງໄປຮອດແລ້ວແມ່ນບໍ່? ໃຜກໍຢາກໃຈຮ້ອນ ໂອ້ຍ ຫຼາຍຄົນມາຖາມວ່າ ເຂົາເຈົ້າໂທຫາພີ່ນ້ອງໄດ້ບໍ່ ຕິດຕໍ່ຫາພີ່ນ້ອງໄດ້ບໍ່ ຈັ່ງຊັ້ນຈັ່ງຊີ້ ຫຼາຍໆຢ່າງເນາະ. ແລ້ວໃຈຮູ້ຢູ່ວ່າພີ່ນ້ອງຢູ່ທາງລາວກໍຢາກໄປຫາ ໄປຢ້ຽມໄປຢາມ ໄປໄດ້ພີ່ນ້ອງ. ພີ່ນ້ອງກໍເອົາເຄື່ອງໄປສົ່ງພີ່ນ້ອງໄດ້ເດີ ແຕ່ວ່າເອົາໄປ ເອົາໃຫ້ທາງໜ້າ ແລ້ວໃຫ້ພີ່ນ້ອງມາຮັບເອົາ ເຮົາເຂົ້າບໍ່ໄດ້. ອີກຢ່າງໜຶ່ງເນາະ ຄົນມາແຕ່ອາເມລິການະ ເຂົາເຈົ້າອາດຈະມີແຕ່ເສື້ອແຂນຍາວ ໂສ້ງແຂນຍາວ ເຄື່ອງຄາຄີງ ເຄື່ອງຄາຄີງ. ບັດນີ້ເພິ່ນໄປເຈີອັນນ່າ ປະເທດລາວເຮົາເນາະ ອາກາດມັນກໍບໍ່ຄືກັບຢູ່ນີ້ ມັນຮ້ອນ. ອາດຈະຊື້ເສື້ອແຂນຈິ້ນບໍ ໂສ້ງຂາສັ້ນບໍ ໄປຝາກເພິ່ນ. ແມ່ນເນາະ ອັນນີ້ກໍເປັນອາການ ກໍດີຄືກັນ ເພາະວ່າໃຫ້ເພິ່ນໄດ້ປ່ຽນ ເພິ່ນບໍ່ມີເຄື່ອງມາປ່ຽນເລີຍ. ເພາະວ່າສ່ວນຫຼາຍແມ່ນຄົນທີ່ເຈົ້າໜ້າທີ່ໄອສ໌ກັກຕົວໄວ້ແລ້ວສົ່ງເມືອຍັງປະເທດລາວ ຫຼາຍໆຄົນທີ່ເມືອກັບຍົນເຈົ້າໜ້າທີ່ໄອສ໌ທີ່ເຂົາເຈົ້າສົ່ງເມືອ ສ່ວນຫຼາຍແມ່ນເຂົາເຈົ້າກໍໄດ້ເຄື່ອງຄາຄີງ ບໍ່ໄດ້ມີເຄື່ອງນຸ່ງຂອງຖືເມືອນຳຫຼາຍເນາະ. ສິ່ງສຳຄັນພີ່ນ້ອງຢູ່ລາວ ຄັນຢາກເອົາເຄື່ອງເມືອໃຫ້ຄົນທີ່ຖືກສົ່ງກັບນັ້ນ ຂໍເປັນເຄື່ອງກິລາເນາະ ປະເພດເສື້ອກ້າມ ຫຼືວ່າໂສ້ງກິລາເປັນໂສ້ງຂາສັ້ນ ເພາະວ່າປະເທດລາວນີ້ອາກາດຮ້ອນເນາະ ເນື່ອງຈາກວ່າສະພາບອາກາດມັນຮ້ອນຫຼາຍ. ແຕ່ວ່າເມື່ອຍາມນີ້ຮ້ອນຫຼາຍບໍ່ ກະຮ້ອນຢູ່ ແຕ່ກະບໍ່ເຖິງຂັ້ນວ່າຢູ່ບໍ່ໄດ້ ບໍ່ຄືໄປຕອນເດືອນ 4 ເດືອນ 5 ເນາະ ໄປຕອນນັ້ນຊັມເມີມັນຮ້ອນຫຼາຍ ແຕ່ວ່າຊ່ວງນີ້ແມ່ນວິດຝົນລະ ປາຍຝົນຕົ້ນໜາວ ອາກາດກະເລີ່ມຊິເຢັນໆແດ່ຈັກໜ່ອຍ. ສຳລັບຄົນຢູ່ອາເມລິກາ ບາງເທື່ອເຂົາເຈົ້າຢູ່ລັດໜາວ ຄືວ່າມິນນີໂຊຕາ ແຖວເໜືອນະ ເຂົາເຈົ້າ ແມ່ນ ເລື່ອງອາກາດເຢັນ ບັດເຮົາໄປເຈີຮ້ອນຈັ່ງຊີ້ ເຂົາເຈົ້າຊິ ປັບອາກາດ ຍາກ ມົນມັດເນາະ ມົນມັດໜ້ອຍໜຶ່ງ. ແມ່ນ ອັນນັ້ນ ແມ່ນ ເພາະວ່າເຂົາເຈົ້າບໍ່ລຶ້ງອາກາດ. ແມ່ນ ຄົນເທັກຊັສໄປກໍຍັງບໍ່ລຶ້ງເນາະ ເພາະວ່າ ແມ່ນ ຄັນວ່າເຮົາຢູ່ຮ້ອນ ແຕ່ວ່າອາກາດຢູ່ລາວມັນຮ້ອນ. ຮ້ອນ. ເພາະສະນັ້ນເຮົາກໍໄດ້ອັນນ່າ ເອົາເຄື່ອງໄປ drop off ໃຫ້ໄດ້. ແມ່ນ ທິດທຳອິດທີ່ເຂົາເຈົ້າໄປຮອດ ເພາະວ່າເຂົາເຈົ້າໄປຮອດມື້ນີ້ເນາະ. ແມ່ນ ມື້ນີ້ ໄປຮອດມື້ນີ້ ແລະມື້ອື່ນເນາະພີ່ນ້ອງ ມື້ອື່ນ ວັນເສົາວັນທິດເນາະ ເຮົາກໍສາມາດເອົາເຄື່ອງໄປສົ່ງເພິ່ນໄດ້ ແຕ່ວ່າເຈົ້າໜ້າທີ່ເພິ່ນໃຫ້ສົ່ງຕັ້ງແຕ່ຢູ່ບ່ອນປາກປະຕູ ຢູ່ບ່ອນປ້ອມຍາມເນາະ ເອົາໄປປະໄວ້ຫັ້ນ ແລ້ວເຮົາກໍແຈ້ງຕໍ່ເຈົ້າໜ້າທີ່ວ່າ ເຄື່ອງນີ້ເຮົາເອົາໄປສົ່ງໃຫ້ໃຜ ຂຽນຊື່ນາມສະກຸນ ທັງຜູ້ຮັບ ແລ້ວກໍຜູ້ສົ່ງເນາະ ແລ້ວກໍຕິດໃສ່ຖົງເຄື່ອງຫັ້ນ ເພື່ອວ່າເຈົ້າໜ້າທີ່ເພິ່ນຈະເອົາໄປສົ່ງໃຫ້ຖືກຄົນ. ແລ້ວອາທິດທີສອງ ຄັນສົມມຸດວ່າເຮົາຢາກເຂົ້າໄປຢ້ຽມເພິ່ນ ເຮົາກໍຕ້ອງຖາມເຈົ້າໜ້າທີ່ວ່າເພິ່ນເປີດໃຫ້ເຮົາເຂົ້າຢ້ຽມຕອນໃດເນາະ. ຖ້າຫາກວ່າເພິ່ນເປີດໃຫ້ເຂົ້າໄປຢ້ຽມ ແຕ່ວ່າຕ້ອງມີຟອມເນາະ ອັນນີ້ແມ່ນໃບສະເໜີ ໃບສະເໜີທີ່ຈະເຂົ້າໄປຢ້ຽມຢາມພີ່ນ້ອງເນາະ. ໃບນີ້ສຳລັບຄົນຈະເຂົ້າໄປຢ້ຽມຕໍ່ໜຶ່ງຄົນ ໜຶ່ງຄົນຕໍ່ໜຶ່ງໃບເນາະ. ອັນນີ້ແມ່ນໃບສະເໜີ ໃບສະເໜີແມ່ນເລື່ອງການເຂົ້າຢ້ຽມຢາມພີ່ນ້ອງທີ່ຖືກສົ່ງກັບມາຈາກສະຫະລັດອາເມລິກາ ທີ່ສະຖານທີ່ພັກຊົ່ວຄາວເນາະ. ໃຫ້ຈື່ໄວ້ວ່າ ໜຶ່ງໃບຕໍ່ໜຶ່ງຄົນ. ຄັນສົມມຸດວ່າເຮົາໄປສອງຄົນ ເຮົາກໍຂຽນສອງໃບ. ເພາະວ່າຫຍັງ? ເພາະວ່າໃບນີ້ຕ້ອງໄດ້ໄປເຊັນນາຍບ້ານກ່ອນ ກ່ອນທີ່ຈະເຂົ້າໄປຢ້ຽມຢາມເນາະ. ເຮົາຈະຂຶ້ນລິ້ງຢູ່ທາງກ້ອງຄລິບໃຫ້ເນາະພີ່ນ້ອງ ລະທຸກຄົນກໍໄປຊອກກົດເອົາ. ສຳລັບລິ້ງທຳອິດກໍຈະແມ່ນຟອມກ່ຽວກັບການ ເຮົາຈະໃຫ້ພີ່ນ້ອງໄປເລືອກເອົາໂລດ. ແມ່ນ ຟອມຢູ່ໃນຫັ້ນ ພີ່ນ້ອງດາວໂຫຼດເອົາທັງສອງທັງສາມຟອມໄປໂລດພີ່ນ້ອງ. ມັນສະດວກສະບາຍ. ແມ່ນເນາະ. ເຮົາບໍ່ຕ້ອງວ່າຈະລິ້ງນັ້ນລິ້ງນີ້ດອກ ເຮົາດາວໂຫຼດເອົາ ເພາະວ່າເຮົາຊິເອົາໃຫ້ຄົບເລີຍ. ບັດນັ້ນເຮົາດາວໂຫຼດມາ ເຮົາເບິ່ງແລ້ວເອົາຕົວໃດບໍ່ໄດ້ ເຮົາບໍ່ຢາກໄດ້ ເຮົາກໍລຶບອອກໄດ້. ເອົາແບບງ່າຍໆ ພິມອອກມາໃຫ້ມັນຄົບແລ້ວເນາະ ໂຕໃດບໍ່ມັກແລ້ວກໍເຮົາກໍເລືອກເອົາເນາະ. ແລ້ວແຕ່ຜູ້ໃດສະດວກ ແລ້ວແຕ່ຈຸດປະສົງຂອງແຕ່ລະຄົນ. ຖ້າຫາກວ່າຕ້ອງການວ່າ ໂອ້ ຢາກໄດ້ໃບສະເໜີຂໍຢ້ຽມຢາມ ເຮົາກໍພິມໃບສະເໜີອອກໄປ. ຖ້າຫາກວ່າເຮົາຕ້ອງການທີ່ຈະໄປຢາມ ທີ່ຈະໄປປະກັນເອົາພີ່ນ້ອງ ເຮົາກໍພິມອອກມາແມ່ນໃບຮັບປະກັນເນາະ ເອົາມາແບບຄົບຊຸດ. ຄັນໃຜບໍ່ເຂົ້າໃຈ ບໍ່ຮູ້ຈັກວິທີເຮັດ ຕິດຕໍ່ມາທາງເຮົາກໍໄດ້ ຫຼືວ່າຕິດຕໍ່ໄປທາງ Double D Placement ເພິ່ນກໍມີ ເພິ່ນຊິໃຫ້ຄຳແນະນຳຄືກັນເນາະ ສຳລັບພີ່ນ້ອງຢູ່ລາວ ທັງຢູ່ລາວ ທັງຢູ່ອາເມລິກາເນາະ. ຖ້າຫາກວ່າໃຜມີຄຳຖາມ ຫຼືວ່າໃຜຕ້ອງການຄວາມຊ່ວຍເຫຼືອ ກໍສາມາດຕິດຕໍ່ຫາເພິ່ນໄດ້. ແລ້ວອີກຢ່າງໜຶ່ງ ຝາກເຖິງວ່າພີ່ນ້ອງທາງຢູ່ປະເທດລາວ ແລ້ວກໍຢູ່ສະຫະລັດອາເມລິກາ ໃນການໂທຕິດຕໍ່ຫາຜູ້ທີ່ຖືກສົ່ງກັບເມືອຍັງປະເທດລາວເນາະ. ສິ່ງທີ່ງ່າຍທີ່ສຸດໃນການຕິດຕໍ່ກໍຄືເຮົາດາວໂຫຼດ WhatsApp ເນາະ, ເພາະວ່າຢູ່ປະເທດລາວແມ່ນເຂົາເຈົ້າໃຊ້ WhatsApp ມັນງ່າຍ. ງ່າຍແບບໃດ? ເພາະວ່າງ່າຍໃນການຕິດຕໍ່ ເພາະວ່າສ່ວນຫຼາຍແມ່ນເຂົາເຈົ້າໃຊ້ WhatsApp ສາມາດໂທຫາພີ່ນ້ອງຢູ່ຕ່າງປະເທດໄດ້ ຢູ່ທົ່ວມຸມໂລກກໍໂທໄດ້ ໂດຍທີ່ບໍ່ມີຄ່າໃຊ້ຈ່າຍ ແຕ່ວ່າຕ້ອງມີອິນເຕີເນັດ ຫຼືວ່າມີ Wi-Fi ນັ້ນເອງເນາະ. ເພາະວ່າເຮົາໂທໄປຫາກັນ ແບບວ່າ FaceTime ຫາກັນ ແບບວ່າຄ້າຍໆແບບ Facebook ຫັ້ນນະພີ່ນ້ອງ ເຮົາໂທ ເຮົາຫາ Facebook ເຫັນໜ້າຕໍ່ໜ້າລົມກັນໄດ້ FaceTime ເນາະ. ແລະ ອີກຢ່າງໜຶ່ງມັນງ່າຍກວ່າ Facebook ເພາະວ່າເຮົາບໍ່ຕ້ອງ add friend. ອັນນີ້ເຮົາຕີເບີໂທລະສັບເຂົ້າໄປກໍໂທໄດ້ໂລດ. ແມ່ນ. ບໍ່ຈຳເປັນຕ້ອງວ່າຕ້ອງໄດ້ add friend ບໍ່ຕ້ອງໄດ້ຕັ້ງ account ເພາະວ່າເຮົາດາວໂຫຼດແອັບ ແລ້ວຄົນຢູ່ລາວເຂົາເຈົ້າສາມາດໂທຫາເຮົາໄດ້ເນາະ. ແມ່ນ. ເພາະວ່າຢູ່ເມືອງລາວເຂົາເຈົ້າໃຊ້ WhatsApp ຢູ່ແລ້ວ. ຂໍໃຫ້ຮູ້ແຕ່ເລກໂທລະສັບ. ແມ່ນ ຈື່ແຕ່ນຳເບີໂທລະສັບພໍ. ແລ້ວກໍໂທຫາກັນ ຢູ່ໂລກໃດ ຢູ່ໃນໂລກນີ້ໂທຫາກັນໄດ້ເບິດ. ແມ່ນ. ແລ້ວອີກຢ່າງໜຶ່ງ ເຈົ້າໜ້າທີ່ຢູ່ທີ່ສູນພັກເຊົາຊົ່ວຄາວເນາະ ເພິ່ນກໍໃຈດີ ເພິ່ນກໍໃຫ້ຢືມໂທລະສັບສ່ວນໂຕ ໃຫ້ໂທໄດ້. ແມ່ນ. ເນາະ ເພິ່ນກໍໃຫ້ຄວາມສະດວກ. ແລ້ວອີກຢ່າງໜຶ່ງ ຢູ່ໃນສູນພັກເຊົາຊົ່ວຄາວນັ້ນ ເພິ່ນກໍມີສະຖານທີ່ໃຫ້ອອກກຳລັງກາຍ ມີບ່ອນໃຫ້ຜ່ອນຄາຍ. ບໍ່ຕ້ອງເປັນຫ່ວງວ່າຄົນສະມາຊິກໃນຄອບຄົວເຮົາທີ່ຖືກສົ່ງເມືອເມືອງລາວນັ້ນ ເຂົາເຈົ້າຈະຢູ່ດ້ວຍຄວາມແບບລຳບາກເນາະ. ເພິ່ນກໍລ້ຽງອາຫານສາມຄາບ ເຊົ້າ ສວຍ ແລງ ແລ້ວກໍມີບ່ອນໃຫ້ຫຼິ້ນກິລາ ນອນຫ້ອງແອ ເບິ່ງທີວີ ແບບໃຫ້ຄວາມສະດວກສະບາຍວ່າຊັ້ນ ຊະ. ເຂົາເຈົ້າວ່າ ເຮົາຍິນວ່າບ່ອນນອນກໍຈະເປັນຟູຕອນ ເປັນຟູຕອນ ຄົນໜຶ່ງແຕ່ລະອັນເນາະ. ແມ່ນ. ບ່ອນນອນ. ແມ່ນ ແບບສ່ວນຕົວ ສ່ວນຕົວ. ຫ້ອງກໍຈະ ເພິ່ນກໍມີຫ້ອງ ຄືວ່າລະ ເພິ່ນມີຫ້ອງແອໃຫ້ອີກ. ແມ່ນເນາະ. ໂອ້ຍ ໂອ້ຍ ສະບາຍ ສະບາຍເນາະ. ເພາະວ່າຫຍັງ ບໍ່ຕ້ອງເປັນຫ່ວງ ເພາະວ່າໃຫ້ເວລາໃຫ້ເຂົາເຈົ້າໄດ້ຢູ່ ໄດ້ປັບຕົວເນາະ ເພາະວ່າເຂົາເຈົ້າໄປຢູ່ສູນພັກເຊົາຊົ່ວຄາວ ໃຫ້ເຂົາເຈົ້າລຶ້ງເຄີຍກັບສະພາບອາກາດ ລຶ້ງກັບໝູ່ຄູ່ ໄດ້ຖາມຂ່າວຖາມຄາວກັບຜູ້ທີ່ສົ່ງໄປຢູ່ໃນຫັ້ນເນາະ. ບັດນີ້ກໍປັບເວລາອີກເດ້. ແລ້ວກໍຕ້ອງປັບເວລາ ເພາະວ່າຢູ່ອາເມລິກາເປັນມື້ເວັນ ຢູ່ລາວເປັນມື້ຄືນ. ແມ່ນ. ຂໍໃຫ້ໂອກາດເຂົາເຈົ້າຈັກສອງສາມມື້ ພໍປັບໂຕເນາະ. ໜຶ່ງ ໃຫ້ໂອກາດເຂົາເຈົ້າປັບຕົວໃຫ້ເຂົ້າກັບສະພາບອາກາດ, ປັບຕົວໃຫ້ເຂົ້າກັບສະພາບແວດລ້ອມ, ປັບຕົວເຂົ້າກັບສັງຄົມຢູ່ເມືອງລາວ, ສັງຄົມທີ່ແບບວ່າບາງຄົນຢູ່ເມກາກໍຈະໄດ້ຍິນແຕ່ຄົນເວົ້າພາສາອັງກິດ, ບັດນີ້ໄປເມືອງລາວໄດ້ຮຽນຮູ້ພາສາລາວຫຼາຍຂຶ້ນ ແລ້ວກໍໄດ້ເຫັນໝູ່ທີ່ໄປນຳກັນຕັ້ງ 70 ຄົນ ເພາະວ່າຮອບນີ້ຖືວ່າເປັນຮອບທີ່ມີຈຳນວນຫຼາຍທີ່ໄປນຳກັນ. ແມ່ນ. ບາງຄົນກໍອາດຈະໄປປັບຄວາມເຂົ້າໃຈເຊິ່ງກັນແລະກັນ, ໄປຖາມຂ່າວຖາມຄາວ ບ້ານເຈົ້າຢູ່ໃສ, ພີ່ນ້ອງເຈົ້າບໍ່ມາຮັບຢູ່ໃສ, ເພາະວ່າແຕ່ລະຄົນທີ່ໄປໃນຈຳນວນ 70 ຄົນນັ້ນບໍ່ເຄີຍພໍ້ພີ່ນ້ອງມາກ່ອນເນາະ. ບາງຄົນອາດຈະມີ ມີພີ່ນ້ອງ ມີລຸ້ນອາວຸໂສໄປນຳເດ້. ມີ ແຕ່ວ່າບໍ່ເຄີຍໄດ້ພໍ້ກັນ ແລ້ວບໍ່ເຄີຍໄດ້ໂອ້ລົມ ບໍ່ເຄີຍໄດ້ຕິດຕໍ່ຫາກັນກໍມີ ເພາະວ່າບາງຄົນບໍ່ເຄີຍໄປລາວ. ຄິດວ່າໃນຈຳນວນ 70 ຄົນນີ້ ບໍ່ເຄີຍໄປຢຽບລາວຈັກເທື່ອ ຕັ້ງແຕ່ທີ່ເຂົາເຈົ້າອອກບ້ານມາ. ອັນນີ້ກໍເປັນຄັ້ງແລກຂອງເຂົາເຈົ້າທີ່ກັບບ້ານ. ວ່າສຳລັບອາວຸໂສອາດຈະເຄີຍ ເຮົາກໍບໍ່ຮູ້. ເຮົາກໍບໍ່ຮູ້ດອກ ເຮົາກໍເດົາໄປຊື່. ເນາະ. ບາງຄົນເຄີຍ ບາງຄົນກໍບໍ່ເຄີຍເນາະ ເຮົາກໍບໍ່ຮູ້ ເຮົາກໍເດົາໆໄປຊັ້ນລະ. ໂອເຄເນາະ ພີ່ນ້ອງເນາະ ອັນນີ້ເຮົາກໍມາເລົ່າສູ່ກັນຟັງເນາະ. ຖ້າຫາກວ່າຜູ້ໃດເມືອແລ້ວເນາະ ມີປະສົບການດີໆ ມີຫຍັງຢາກເລົ່າ ກໍສາມາດເລົ່າສູ່ພວກເຮົາຟັງໄດ້ເນາະ ພີ່ນ້ອງເນາະ. ອັນນີ້ເຮົາກໍຂໍໃຫ້ທຸກຄົນໂຊກດີ ປອດໄພ ແລະກະສຸຂະພາບແຂງແຮງ. ແຕ່ວ່າສິ່ງທີ່ຝາກໄວ້ເນາະ ເວລາກິນອາຫານ ຫຼື ກິນນ້ຳ ໃຫ້ທຸກຄົນລະມັດລະວັງ ເພາະວ່າຖືວ່າ 90 ເປີເຊັນຈະເປັນ diarrhea ກໍຄືຖອກທ້ອງນັ້ນເອງ. ເພາະວ່າຫຍັງ? ເພາະວ່າເນື່ອງຈາກວ່າບ້ານເຮົາອາກາດຮ້ອນ ບາງເທື່ອກິນນ້ຳ ກິນອາຫານເນາະ ບາງຄັ້ງມັນອາດຈະບໍ່ຖືກກໍມີ. ສິ່ງສຳຄັນຄືແນະນຳວ່າບໍ່ໃຫ້ກິນນ້ຳກ້ອນ. ເພາະວ່າເຮົາບໍ່ຮູ້ແຫຼ່ງທີ່ມາຂອງນ້ຳກ້ອນວ່າເຂົາເຈົ້າເອົານ້ຳມາຈາກໃສ. ບາງເທື່ອເຮົາອາດຈະເຈັບທ້ອງຍ້ອນນ້ຳກ້ອນກໍມີ ເພາະວ່າຫຼາຍໆຄົນທີ່ໄປແລ້ວກິນນ້ຳກ້ອນແລ້ວເຮັດໃຫ້ເຈັບທ້ອງເນາະ. ອັນນີ້ເຮົາກໍຝາກໄວ້. ແມ່ນ ອັນນີ້ກໍຂໍໃຫ້ໂຊກດີເດີ ສຳລັບ new journey ສຳລັບເຂົາເຈົ້າເນາະ. ແມ່ນໆ. ໄປເລີ່ມຊີວິດໃໝ່ຢູ່ລາວ ມັນກະເປັນ challenge ເນາະ ແລ້ວກະເຮົາເຄີຍເຫັນແບບຢູ່ໃນ episode ຢູ່ໃນທີວີ ແບບເຂົາເຈົ້າ ແບບຫຍັງ ເຂົາເຈົ້າຮ້ອງເອົາຊີວິດລອດຢູ່ໃນປ່າບໍ ຢູ່ໃນ ອໍ ວິທີເອົາຕົວລອດ ວິທີເອົາຕົວລອດ ມັນກໍເປັນ challenge ສຳລັບເຂົາເຈົ້າຄືກັນ ເປັນສິ່ງທີ່ທ້າທາຍ. ແມ່ນ ອັນນີ້ກໍແມ່ນສິ່ງທີ່ທ້າທາຍໂດຍທີ່ໄປພໍ້ສັງຄົມໃໝ່ໆ. ທຸກສິ່ງທຸກຢ່າງກໍແບບໃໝ່ໆເບິດຫັ້ນລະ. ແມ່ນ ແບບຊັກເຄື່ອງບໍ່ເອີຍ ຕາກເຄື່ອງບໍ່ເອີຍ ຈັ່ງຊີ້. ອັນນີ້ເຮົາກໍຊິໄດ້ໄປພໍ້ໃໝ່ໆຄືກັນ ເນາະ. ໂອເຄເນາະ ພີ່ນ້ອງເນາະ ເຮົາກໍຊິເອົາຈົບຄລິບໄວ້ເທົ່ານີ້ເດີ. ສຳລັບຄລິບນີ້ ສອງຄົນພວກເຮົາກໍຈະໄດ້ຂໍເຈໄປກ່ອນເນາະ. ໂອເຄ ພໍ້ກັນໃໝ່ຄລິບໜ້າເນາະ. ຖ້າຫາກວ່າມີຫຍັງອັບເດດ ຫຼືວ່າມີຄລິບໃໝ່ໆ ຫຼືວ່າພີ່ນ້ອງຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວ, ຖ້າຫາກວ່າໃຜຢາກອອກມາແບ່ງປັນຂໍ້ມູນ ຫຼືມາແບ່ງປັນຄວາມຮູ້ ຫຼືຢາກແນະນຳກັບຄົນທີ່ກຳລັງຈະເດີນທາງໃນຖ້ຽວຕໍ່ໄປ ໃຫ້ເຂົາເຈົ້າໄດ້ຮູ້ ໃຫ້ເຂົາເຈົ້າໄດ້ຕຽມຕົວ, ກໍສາມາດຄອມເມັນ ຫຼືວ່າສົ່ງຂໍ້ຄວາມມາຫາພວກເຮົາໄດ້ເນາະ ພີ່ນ້ອງເນາະ. ສຳລັບຄລິບນີ້ກໍຂໍລາໄປກ່ອນເດີພີ່ນ້ອງເນາະ. ພໍ້ກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.